ຂ່ຢູ້ຢີ້ແບບນີ້ມີຜູ້ໃດມັກກິນບໍ່ພີ່ນ້ອງ? ສ່ວນໂຕຂ້ອຍນີ້ໂຄດມັກເລີຍ. ມື້ນີ້ເພີ່ມເຕີມຂຶ້ນມາຄືໃສ່ໄຂ່ມົດແດງນຳ ໂຄດເລີດໂຄດດີເລີຍ. ເປັນອີ່ຫຍັງທີ່ວ່າກິນຍາມໃດແຊບຍາມນັ້ນເນາະ. ແຕ່ວ່າແຕ່ລະປີນີ້ກະຊິໄດ້ກິນເທື່ອໜຶ່ງສອງເທື່ອເທົ່ານັ້ນລະ ບໍ່ກ້າກິນຫຼາຍດອກ ເພາະວ່າໄຂ່ມົດແດງນີ້ກະຮູ້ໆກັນຢູ່ ຖືວ່າເປັນລາຄາທີ່ຄ່ອນຂ້າງສູງນະພີ່ນ້ອງ. ມື້ນີ້ຂ້ອຍໃຊ້ໄຂ່ເປັດນີ້ສີ່ໜ່ວຍເລີຍ ມາເຕາະແລ້ວກະມາຕີໆແບບນີ້ ແຕ່ວ່າຂ້ອຍຈະບໍ່ຕີໃຫ້ມັນແບບວ່າເຂົ້າກັນດີປານໃດຫັ້ນນະ. ສ່ວນນ້ຳມັນ ມື້ນີ້ຂ້ອຍໃຊ້ເປັນນ້ຳມັນໝູ ເພາະວ່າທອດໝູໃຫ້ຫົວໜ້າເພິ່ນ ເພິ່ນກິນໝູສາມຊັ້ນ ບັດນີ້ນ້ຳມັນມັນເຫຼືອຫຼາຍ ຂ້ອຍເສຍດາຍ ຂ້ອຍເລີຍໃສ່ຖ້ວຍໄວ້ເນາະ ນ້ຳມັນໃໝ່ຈັ່ງຊີ້ນະ. ເອົານ້ຳມັນໝູລົງໄປໃສ່ ແລ້ວກໍໃສ່ໄຂ່ເປັດລົງໄປເລີຍ ປ່ອຍໃຫ້ມັນສຸກຈັກເລັກຈັກນ້ອຍ ແລ້ວກໍໃສ່ໄຂ່ມົດແດງລົງໄປ. ບັດນີ້ໃສ່ຕົ້ນຫອມหั่ນແບບນີ້ພີ່ນ້ອງ ປຸງລົດດ້ວຍເກືອເນາະ ເກືອນີ້ໂລຍໃສ່ທາງໜ້າມັນກໍພໍແລ້ວ ເພາະວ່າສ່ວນໂຕນະເປັນອີ່ຫຍັງທີ່ມີຄວາມຮູ້ສຶກວ່າ ຖ້າເວລາກິນຂອງທຳມະຊາດ ຫຼືວ່າກິນອີ່ຫຍັງທີ່ວ່າລາຄາຄ່ອນຂ້າງສູງຊີ້ ຊິບໍ່ປຸງລົດ ຫຼືວ່າບໍ່ປຸງອີ່ຫຍັງຫຼາຍ ເພາະມີຄວາມຮູ້ສຶກວ່າຢາກກິນລົດຊາດ ຫຼືວ່າລົດສຳຜັດຂອງໄຂ່ມົດແດງ ໃຫ້ມັນມີຄວາມຮູ້ສຶກວ່າໄດ້ກິນມັນແທ້ໆຈັ່ງຊີ້. ບາງຄົນກໍເອົາໄປແກງບໍ່ ໄປເຮັດຫຍັງບໍ່ຈັ່ງຊີ້ ມັນກໍແລ້ວແຕ່ຜູ້ມັກເນາະພີ່ນ້ອງເນາະ. ແຕ່ວ່າສ່ວນໂຕຂ້ອຍມັກແບບນີ້. ອັນນີ້ໜ້າຕາໄດ້ສີສັນການເຮັດໄຂ່ຢູ້ຢີ້ໃສ່ໄຂ່ມົດແດງຂ້ອຍພີ່ນ້ອງ. ອາຫານຂອງຄົນຈົນ ຫຼືວ່າຄົນບ້ານນອກຄອກນາ ກິນຊ່ຳນີ້ກໍມີແຮງແລ້ວພີ່ນ້ອງ ບໍ່ໄດ້ມີຫຍັງຫຼາຍດອກ. ເຂົ້າໜຽວຕິບໜຶ່ງຮ້ອນໆຈັ່ງຊີ້ ເອົາໄປກິນກັບແຈ່ວອີກຖ້ວຍໜຶ່ງກໍຄືແລ້ວ ອີ່ມເຂົ້າຄັກຂະໜາດເລີຍ ແຊບຫຼາຍພີ່ນ້ອງ.